ເອົາ ສະບາຍດີພີ່ນ້ອງ ມື້ນີ້ກະມາຮົ້ວມາສວນພີ່ນ້ອງ ຍາມມື້ແລງຄ່ຳໆ ພີ່ນ້ອງເນາະ ກ້ອງກໍບໍ່ຈັກແຈ້ງປານໃດດອກພີ່ນ້ອງ ລົງມາຫົດຜັກພີ່ນ້ອງ ອາກາດກໍເຢັນ ເຢັນໜາວພີ່ນ້ອງເອີຍ ກໍເລີຍຄິດພໍ້ວ່າຊິລົງຄອນເທັນຢູທູບພີ່ນ້ອງ ເປັນຄລິບຍາວໜ້ອຍໜຶ່ງພີ່ນ້ອງ ມາເລົ່າເລື່ອງການດຳລົງຊີວິດ ໃຊ້ຊີວິດປະຈຳວັນຂອງຂ້ອຍເອງນີ້ແຫຼະພີ່ນ້ອງ ຈະວ່າເຮັດຮົ້ວເຮັດສວນໄປນຳ ເຫຼັ້ນຄລິບເຫຼັ້ນລາຍໄປນຳ ເຮັດຄອນເທັນໄປນຳພີ່ນ້ອງ ພໍໄດ້ລົງຢູທູບຂ້ອຍພີ່ນ້ອງ ຊ່ອງກະກຳລັງຜ່ານພີ່ນ້ອງ ແຕ່ວ່າກະຍັງຂາດ FC ຂາດທ່ານຜູ້ຊົມຢູ່ຫຼາຍໆ ພີ່ນ້ອງເນາະ ເພິ່ນກະບໍ່ຄ່ອຍທັນໄດ້ຮັບຮູ້ເຮົາ ເພາະວ່າເຮົາເປັນມືໃໝ່ພີ່ນ້ອງເນາະ ກຳລັງກ້າວເຂົ້າໄປສູ່ເປັນພາດເນີພີ່ນ້ອງເນາະ ກຳລັງຜ່ານພີ່ນ້ອງ ກະບໍ່ທັນມີລາຍໄດ້ລາຍຫາອີ່ຫຍັງດອກພີ່ນ້ອງ ນີ້ ແຕ່ວ່າຄ່າກ້ອງຄ່າຫຍັງກະບໍ່ມີນີ້ ຄ່າກ້ອງຂ້ອຍນີ້ ຂ້ອຍກະເຮັດເອົານີ້ ເຫັນບໍ່ພີ່ນ້ອງນີ້ ເອົາເຫຼັກມາກໍ່ໃສ່ນີ້ ນີ້ ຂ້ອຍກະເອົາທໍ່ PVC ຂ້ອຍທີ່ມັນເຫຼືອຢູ່ໃນສວນນີ້ ບ່ອນຂ້ອຍນັ່ງຫຼິ້ນນັ່ງຊົມທິວທັດທຳມະຊາດນີ້ແຫຼະພີ່ນ້ອງ ກະເລີຍເອົາມາເຮັດກໍ່ໃສ່ກັນ ນີ້ ແລ້ວກະມາໃສ່ນີ້ພີ່ນ້ອງ ຂ້ອຍຊິເອົາໂທລະສັບມາວາງຢູ່ນີ້ ບາດນີ້ ນີ້ ພໍໄດ້ເຮັດຖ່າຍຄລິບເດີພີ່ນ້ອງເດີ ຄັນວ່າທ່ານຜູ້ຊົມເນາະ FC ເຮົາທ່ານໃດໄດ້ເຫັນຄລິບນີ້ແລ້ວ ຂໍເປັນແຮງຈິດແຮງໃຈ ແຮງບັນດານໃຈໃຫ້ພີ່ນ້ອງເນາະ ຕິດຕາມກົດໄລກົດແຊພີ່ນ້ອງ ເພື່ອຈະໄດ້ມີລາຍຮັບລາຍໄດ້ພີ່ນ້ອງເນາະ ເພື່ອເອົາມາບັນເທົານ້ຳໃຊ້ນີ້ແຫຼະພີ່ນ້ອງ ຊື້ອຸປະກອນເຄື່ອງມືປັບປຸງໃຫ້ຊ່ອງຢູທູບຂ້ອຍນີ້ດີຂຶ້ນກວ່າເກົ່າພີ່ນ້ອງ ເພາະວ່າບາງຄລິບບາງທ່ານເນາະ ເພິ່ນກະໄດ້ຄອມເມັນເຂົ້າມາຕິຊົມພີ່ນ້ອງເນາະ ຕິເຕືອນຕິຊົມ ເພິ່ນວ່າຂ້ອຍຖ່າຍຄລິບນີ້ ບາງເທື່ອກະຄລິບມັນຍ້ອນ ມັນສະທ້ອນ ບາງເທື່ອສຽງກະບໍ່ຢາກແຈ້ງ ເພິ່ນວ່າ ຂ້ອຍກະຍອມຮັບພີ່ນ້ອງ ກະຂໍຂອບອົກຂອບໃຈນຳພີ່ນຳນ້ອງເນາະ ທີ່ເພິ່ນໄດ້ເຂົ້າມາສ່ອງແສງພີ່ນ້ອງ ຂ້ອຍກະບໍ່ໄດ້ມີອະຄະຕິຫຍັງ ຂ້ອຍດີໃຈພີ່ນ້ອງ ຖ້າວ່າເພື່ອນໆຄົນໃດ FC ຄົນໃດ ທ່ານຜູ້ຊົມຄົນໃດໄດ້ກ້າອອກມາ ກ້າສະແດງຄວາມສາມາດອອກມາເວົ້າໃຫ້ຂ້ອຍຮູ້ຂ້ອຍຟັງ ແລ້ວຂ້ອຍກໍຊິເກັບກຳໄປໄວ້ເພື່ອມາປັບປຸງພີ່ນ້ອງເນາະ. ຂ້ອຍມີຄວາມພາກພູມໃຈນຳພີ່ນຳນ້ອງເພື່ອນໆທີ່ໄດ້ຕິເຕືອນເຂົ້າມາຫັ້ນແຫຼະພີ່ນ້ອງ ບໍ່ເປັນຫຍັງເນາະ ຍິນດີພີ່ນ້ອງ ຍິນດີຮັບຄຳປຶກສາ ຮັບຄຳຕິຊົມຕ່າງໆເດີພີ່ນ້ອງເດີ. ອັນນີ້ບໍ່ໃຫ້ວ່າຄິດວ່າ ໂອ້ ບໍ່ກ້າຕິກ້າເວົ້າ ບໍ່ແມ່ນພວກພີ່ນ້ອງ ເພາະວ່າຢູທູບເບີລາວເຮົານີ້ນະພີ່ນ້ອງ ເປີດນຳໃຊ້ໄດ້ປົກກະຕິ 100% ພີ່ນ້ອງເນາະ ໃຜຢາກເຮັດກໍເຮັດໄດ້ ຖ້າວ່າເຮົາເຮັດໄປແລ້ວບໍ່ມີຜູ້ມາ ເອີ້ນວ່າບໍ່ມີຜູ້ມາແນະນຳ ບໍ່ມີຜູ້ມາໃຫ້ແນວທາງ ມັນກະບໍ່ຜ່ານເດ້ພີ່ນ້ອງເນາະ. ເຮົາກະຕ້ອງຊ່ອຍກັນພີ່ນ້ອງ ຊ່ອຍກັນເວົ້າ ຊ່ອຍກັນວ່າ ຊ່ອຍກັນພັດທະນາ ຊ່ອຍກັນອອກແນວຄິດໄອເດຍໃຫ້ກັນນະພີ່ນ້ອງ. ເຫັນຄລິບກັນແລ້ວພີ່ນ້ອງ ບ່ອນໃດບໍ່ຈົບບໍ່ງາມ ເຮົາກໍຄ່ອຍເຕືອນໆກັນໄປ ເອີ ແບບນັ້ນເດີ ແບບນີ້ເດີນະ ຂ້ອຍມັກແນວນັ້ນພີ່ນ້ອງ ຊ່ອງເຮົາຈັ່ງຊິຜ່ານ. ເພາະວ່າຂ້ອຍເຮັດມາກ່ອນແລ້ວຂ້ອຍຮູ້ພີ່ນ້ອງ ຂ້ອຍເຄີຍຖ່າຍຄລິບ ບາງເທື່ອມັນຈະຍ້ອນ ຫຼືວ່າຖ່າຍສຽງມັນບໍ່ປົກກະຕິ ເພິ່ນກໍຕິເຕືອນເຂົ້າມາ ຫາກແຕ່ວ່າເພິ່ນກໍມັກຢູ່ໃນຄລິບຂອງເຮົາ ມັກຢູ່ໃນເນື້ອຫາຂອງເຮົາເນາະ ໃນສາລະຂອງເຮົາ ເພິ່ນກໍຢາກເບິ່ງ ແຕ່ມັນລຳຄານເພິ່ນໄດ໋ພີ່ນ້ອງ ຄັນເຮົາເຮັດບໍ່ລະອຽດຫັ້ນນະ ມັນຊິລຳຄານເພິ່ນ ຢາກຮູ້ ເພິ່ນຢາກຮູ້ ເພິ່ນສົນໃຈ ເພິ່ນເຂົ້າມາເບິ່ງ ມັນກໍ ໂອ້ຍ ຄືລາຍຫູລາຍຕາຫຍັງນະພີ່ນ້ອງ ເພິ່ນກໍ ໂອ້ຍ ມັນກໍບໍ່ຢາກເບິ່ງເດ້ພີ່ນ້ອງເນາະ ກໍເລີຍກັບກາຍວ່າຄລິບເຮົາຫັ້ນ ຄລິບບໍ່ມີຄຸນນະພາບພີ່ນ້ອງເນາະ ເພື່ອນໆ FC ກໍບໍ່ຢາກເບິ່ງ. ຄວາມຈິງແລ້ວຫັ້ນ ເນື້ອຫາມັນ ຄວາມໝາຍຂອງມັນຫັ້ນດີຢູ່ເນາະ ດີຢູ່ ແຕ່ວ່າຄຸນນະພາບຫັ້ນມີຢູ່ພີ່ນ້ອງ ແຕ່ວ່າປະລິມານຫັ້ນ ປະລິມານຫັ້ນມັນບໍ່ຄັກເນາະພີ່ນ້ອງເນາະ ບໍ່ໄດ້ນະ ເຂົາເວົ້າຈັ່ງຊັ້ນພີ່ນ້ອງ. ບາງເທື່ອເຮົາເຮັດນັ້ນເຮັດນີ້ ເພື່ອນໆສົນໃຈ ໂອ້ ຢາກຮູ້ຢາກເປັນເດ້ ຢາກເຂົ້າມາເບິ່ງ ບັດເບິ່ງໄປແລ້ວ ຈັກກ້ອງປິ່ນຫົວປິ່ນຫາງ ຈັ່ງຊັ້ນ ມັນກະລຳຄານພີ່ນ້ອງເນາະ ມັນເຮັດໃຫ້ FC ເຮົາຫັ້ນບໍ່ຄ່ອຍສົນໃຈແລ້ວບາດນີ້ ບໍ່ຄ່ອຍສົນໃຈ ບໍ່ຢາກເຂົ້າມາເບິ່ງ ເບິ່ງ ໂອ້ຍ ມັນບໍ່ລະອຽດ ກໍເລີຍບໍ່ຢາກກົດໄລກົດແຊ ບໍ່ຢາກກົດຕິດຕາມ ກົດກະດິ່ງໃຫ້ຫັ້ນນະພີ່ນ້ອງ. ບາດນີ້ຄົນອື່ນເຫັນ ໂອ້ຍ ຄລິບຜູ້ນີ້ບໍ່ມີຄົນສົນໃຈເນາະ ຄືຊິບໍ່ມີສາລະເນື້ອຫາ ເຂົາກໍວ່ານະພີ່ນ້ອງ. ກໍເລີຍຜ່ານໄປອີກ. ຜູ້ໃໝ່ມາເບິ່ງກໍຄືກັນອີກ ຜ່ານໄປອີກ. ມັນກໍເລີຍພາໃຫ້ຊ່ອງເຮົາຫັ້ນບໍ່ມີໂອກາດທີ່ຈະເຕີບໃຫຍ່ຂະຫຍາຍໂຕເນາະ ເປັນຈັ່ງຊັ້ນພີ່ນ້ອງ. ສະນັ້ນເຮົາເຮັດຄລິບນີ້ເຮົາຕ້ອງເຮັດ ເຮົາຊິບໍ່ມີທິວທັດທຳມະຊາດ ບໍ່ມີຄອນເທັນດີໆ ອີ່ຫຍັງກໍຢ່າພີ່ນ້ອງ. ເຮົາສຳຄັນຄືກ້ອງເຮົາພີ່ນ້ອງ ກ້ອງເຮົາຕ້ອງປັບໃຫ້ມັນໄດ້ 180 ບໍ່ພີ່ນ້ອງ ຄືຊິແມ່ນເນາະ ຫຼືວ່າ 1080 ບໍ່ ຂ້ອຍຈື່ຈັ່ງຊັ້ນນະພີ່ນ້ອງ. ຂ້ອຍກໍຖ່າຍຢູ່ ຂ້ອຍບໍ່ຄ່ອຍຈື່ ແຕ່ວ່າຄັນ 120 ມັນບໍ່ລະອຽດເດ້ພີ່ນ້ອງເນາະ. ແຕ່ວ່າບໍ່ໃຫ້ຫຼຸດ 120 ຫັ້ນນະພີ່ນ້ອງ ຫາກໄດ້ເນາະ. ມັນເອີ້ນ 120 ອີ່ຫຍັງນະ ຄວາມສະຫວ່າງ ຄວາມແຈ້ງ ຄວາມຈົບງາມຂອງກ້ອງຫັ້ນນະພີ່ນ້ອງ. ບໍ່ໃຫ້ຫຼຸດ 120 ວ່າຫັ້ນນະ ຕາມຄຳແນະນຳຢູ່ໃນລະບົບຂອງເພິ່ນມັນມີເດ້ພີ່ນ້ອງ. ຊິຖ່າຍລົງເຟສບຸກເພິ່ນກໍບອກ ຖ່າຍລົງຢູທູບເພິ່ນກໍບອກຫັ້ນແຫຼະ ຄວາມສະຫວ່າງແຈ້ງ ຄວາມແຈ່ມໃສງາມ ຄວາມງາມວ່າຊັ້ນຊະ. ຂ້ອຍກໍບໍ່ຈັກເວົ້າດອກ ຄວາມສັບຕົວນີ້ນະ. ຖ້າວ່າຈຳພວກແຊບໆ ຜູ້ແຊບຜູ້ສາວເພິ່ນຊິຮູ້ດອກ ເພິ່ນຊິປັບກ້ອງນັ້ນກ້ອງນີ້ເພິ່ນວ່ານະພີ່ນ້ອງ ເພິ່ນຮູ້. ແຕ່ຂ້ອຍນີ້ບໍ່ຮູ້ພີ່ນ້ອງ ຂ້ອຍເອົາກ້ອງສົດໆໂລດ ກ້ອງສົດໆ ແບບຕົ້ນສະບັບສົດໆໂລດ ກ້ອງຂ້ອຍພີ່ນ້ອງ. ຂ້ອຍເຮັດຫຍັງຄືກັນ ຂ້ອຍບໍ່ໄດ້ເຕີມແຕ່ງເສີມຢູ່ໃນຊ່ອງຂ້ອຍພີ່ນ້ອງ ໃນກ້ອງຂອງຂ້ອຍພີ່ນ້ອງ. ເອົາແບບທຳມະຊາດລ້ວນໆໂລດເນາະ ໃຫ້ພີ່ໃຫ້ນ້ອງເຮົາເບິ່ງແບບວິຖີຊີວິດແບບທຳມະຊາດພີ່ນ້ອງ ເອົາມາໃຫ້ເບິ່ງໃຫ້ຊົມພີ່ນ້ອງ. ມັນກະຜ່ານແຫຼະພີ່ນ້ອງ ຢູທູບ ຊ່ອງໜຶ່ງຜ່ານຍັງຊ່ອງໜຶ່ງເດີພີ່ນ້ອງເດີ. ຄັນວ່າມີໂອກາດໄດ້ເຫັນກະຕິດຕາມ ກົດໄລກົດແຊໃຫ້ແດ່ພີ່ນ້ອງ. ເພາະຊ່ອງໂຕນັ້ນຫັ້ນ ຂ້ອຍກະບໍ່ທັນໄດ້ປະໄດ້ຖິ້ມ ຂ້ອຍກະຍັງເຮັດຢູ່ ຍັງລົງຄລິບລົງຫຍັງຢູ່ເນາະພີ່ນ້ອງ. ເປັນຊ່ອງຢູທູບທີ່ວ່າສົມຫວັງກະເສດບ້ານໆ ຫັ້ນພີ່ນ້ອງເນາະ. ບໍ່ທັນໄດ້ຜ່ານເດີພີ່ນ້ອງເດີ. ກະເປັນກຳລັງໃຈໃຫ້ແດ່ຊ່ອງໂຕນັ້ນ ຂ້ອຍເຮັດໄປສອງຊ່ອງພີ່ນ້ອງ ຢູທູບຫັ້ນ ທີ່ເປັນຊ່ອງຜ່ານແລ້ວກໍຄືຊ່ອງໂຕນີ້ແຫຼະພີ່ນ້ອງ. ຊ່ອງໂຕວ່າວິຖີຊາວສວນປາກຊ່ອງເມືອງໜາວນີ້ຜ່ານພີ່ນ້ອງ ຜ່ານແລ້ວເນາະ. ຖືວ່າເປັນພາດເນີເພິ່ນເອີ້ນ ເປັນຜູ້ຜ່ານເນາະ ເປັນພະນັກງານຂອງຢູທູບແລ້ວ. ອັນນີ້ກໍລາຍໄດ້ລາຍຈ່າຍກໍບໍ່ທັນມີຫຼວງມີຫຼາຍພີ່ນ້ອງ ເພື່ອນກໍກຳລັງໄດ້ 4000 ຄົນພີ່ນ້ອງເນາະ. ຖືວ່າມີຄວາມພາກພູມໃຈ ດີອົກດີໃຈນຳພີ່ໆນ້ອງໆ ນຳເພື່ອນໆເຮົາຫັ້ນແຫຼະ ທີ່ເຂົ້າມາຕິດຕາມ ເຂົ້າມາຢ້ຽມມາຊົມ ກົດໄລກົດແຊ ກົດກະດິ່ງຫົວໃຈຕ່າງໆນະພີ່ນ້ອງ. ຂໍຂອບອົກຂອບໃຈນຳເພິ່ນຫຼາຍໆ ທີ່ເພິ່ນອຸປະຖຳຄ້ຳຊູເຂົ້າມາເນາະ. ແຕ່ຂ້ອຍກະຊິບໍ່ອັນນັ້ນດອກພີ່ນ້ອງ ກະຊິພະຍາຍາມເຮັດຄລິບໃຫ້ມີສາລະເນື້ອຫາ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມ ເພື່ອຈະໄດ້ບົດທຳບົດຮຽນນຳກັນພີ່ນ້ອງເນາະ. ເພື່ອໄປແລກປ່ຽນຄວາມຄິດຄວາມເຫັນພີ່ນ້ອງ. ແຕ່ວ່າບາງຄລິບຂ້ອຍກະມີສາລະຢູ່ເນາະ ບໍ່ຫຼາຍກະໜ້ອຍຫັ້ນນະພີ່ນ້ອງ. ມີເລັກໆນ້ອຍໆກະຄອຍເບິ່ງໄປ ບ່ອນໃດມີສາລະເຮົາກະເບິ່ງເອົາ ບ່ອນໃດບໍ່ມີເຮົາຄອຍເລື່ອນໄປກະບໍ່ເປັນຫຍັງພີ່ນ້ອງ. ຂອງເພິ່ນບໍ່ໄດ້ຈຳກັດເນາະ ເພິ່ນກະບໍ່ໄດ້ຫ້າມ. ມີແຕ່ສຳຄັນທີ່ສຸດກະຄືເບິ່ງໃຫ້ກັນຫັ້ນລະເນາະ. ຄຣີເອເຕີເຮົາ ຈະເປັນເຟສບຸກ ຫຼື ຢູທູບ ກໍຄືກັນຫັ້ນນະພີ່ນ້ອງ. ບໍ່ແມ່ນຊິວ່າເປີດເຟສມາ ໂອ້ຍ ເຫັນແລ້ວ ເລື່ອນໆໆໆໆ ແນວນັ້ນນະ ມັນກະຊິບໍ່ມີໂອກາດຜ່ານພີ່ນ້ອງ. ເຮົາຕ້ອງໄປມີສ່ວນຮ່ວມກັບໝູ່ ໝູ່ຈຶ່ງມາມີສ່ວນຮ່ວມກັບເຮົານະພີ່ນ້ອງ. ຄຳວ່າສ່ວນຮ່ວມນີ້ ເພື່ອນໆນີ້ຊິບໍ່ທັນເຂົ້າໃຈເນາະ ແລ້ວຂ້ອຍກໍຊິມາແນະນຳຕື່ມເນາະ ເພື່ອໃຫ້ມັນເປັນຄລິບທີ່ວ່າມີສາລະ ມີເນື້ອຫາ ມີປະໂຫຍດຢູ່ໃນທ້າຍຄລິບໂຕນີ້ເນາະ. ຂ້ອຍຊິມາເວົ້າຄືນວ່າຄຳວ່າມີສ່ວນຮ່ວມພີ່ນ້ອງເນາະ. ບາງຄົນວ່າ ໂອ້ ຄລິບເຮົານີ້ໄປລົງແລ້ວມັນບໍ່ມີສ່ວນຮ່ວມນະພີ່ນ້ອງ. ຄວາມໝາຍກໍຄືຈັ່ງຊີ້ພີ່ນ້ອງ ບໍ່ແມ່ນວ່າເຮົາເຫັນວ່າໃນເຟສເຮົາ ເຂົາແຈ້ງມາ ລະບົບແຈ້ງມາວ່າ ໂອ້ ບໍ່ສ່ວນຮ່ວມເນາະ ມັນເປີເຊັນການເຂົ້າມີສ່ວນຮ່ວມນະພີ່ນ້ອງ ມັນຫຼຸດຫຼາຍ ມັນມີລູກສອນຊີ້ລົງ ເທື່ອສີແດງສີຫຍັງນະພີ່ນ້ອງ. ບໍ່ແມ່ນວ່າມັນຫຼຸດແບບນັ້ນແຫຼະ ເຮົາຊິພາໄປມີສ່ວນຮ່ວມກັບໝູ່ ພາໄປກົດໄລກົດແຊ ໄປຄອມເມັນຕ່າງໆ ບໍ່ແມ່ນໂຕນັ້ນເດີພີ່ນ້ອງເດີ. ເຮົາຊິມາເວົ້າໃຫ້ເຂົ້າໃຈເດີ. ໂຕນີ້ຄຳວ່າຄລິບເຮົານີ້ມັນບໍ່ມີສ່ວນຮ່ວມ ມັນຄືຈັ່ງຊີ້ ເຮົາເຮັດຄລິບບໍ່ມີຄອນເທັນເຮົານີ້ມັນບໍ່ມີສາລະ ບໍ່ມີເນື້ອຫາລະ ເພື່ອນໆ FC ທ່ານຜູ້ຊົມເນາະ ຍາດຕິພີ່ນ້ອງທົ່ວໂລກຫັ້ນນະພີ່ນ້ອງ ເຂົາບໍ່ເຂົ້າມາເບິ່ງ ບໍ່ເຂົ້າມາຊົມ ບໍ່ເຂົ້າມາກົດໄລກົດແຊ ກົດກະດິ່ງຫົວໃຈໃຫ້ເຮົາ ກໍເລີຍກາຍວ່າຄລິບໂຕນັ້ນມັນບໍ່ມີສ່ວນຮ່ວມຫັ້ນນະພີ່ນ້ອງ. ບໍ່ແມ່ນວ່າເຮົາເຫັນວ່າແຈ້ງຂຶ້ນມາແລ້ວບໍ່ມີສ່ວນຮ່ວມ ແລ້ວເຮົາຊິພາໄປຫາເຂົາ ບໍ່ແມ່ນພີ່ນ້ອງເນາະ. ເຮົາບໍ່ມີສ່ວນຮ່ວມ ຄືວ່າເຂົາຫັ້ນບໍ່ມີສ່ວນຮ່ວມນຳເຮົາ ມັນກໍເລີຍຫຼຸດລົງ. ຄັນວ່າຄົນອື່ນມີສ່ວນຮ່ວມກັບເຮົາຫຼາຍໆນະ ລູກສອນມັນກໍຈະເປັນຂຶ້ນສີຂຽວ ຖືວ່າຄອນເທັນຊ່ອງຂອງເຮົາມັນມີສ່ວນຮ່ວມທີ່ດີຫັ້ນນະພີ່ນ້ອງ. ເຮົາຊິເວົ້າໃຫ້ຟັງຈັ່ງຊັ້ນເດີພີ່ນ້ອງເນາະ ໃຫ້ເຂົ້າໃຈຄຳວ່າສ່ວນຮ່ວມເນາະພີ່ນ້ອງເນາະ. ອ້າວ ຄລິບນີ້ກະຊິມາຝາກເປັນສາລະດີໆເນາະ ທ້າຍຄລິບພີ່ນ້ອງເນາະ. ຕໍ່ໄປກະຊິບໍ່ມີຫຍັງພີ່ນ້ອງ ເບິດສ່ຳນີ້ເນາະ ຊິມາຝາກມາຕ້ອນ. ຂໍຂອບອົກຂອບໃຈນຳເພື່ອນໆ FC ນຳທ່ານຜູ້ຊົມ ບໍ່ວ່າຝັ່ງໄທຝັ່ງລາວ ຕ່າງປະເທດ ທົ່ວໂລກພີ່ນ້ອງເນາະ ທີ່ເຂົ້າມາຢ້ຽມມາຊົມມາເບິ່ງເນາະ. ມີຫຍັງກະເປັນກຳລັງໃຈໃຫ້ກັນພີ່ນ້ອງ. ຖ້າວ່າເພື່ອນໆຄົນໃດເນາະ ໄດ້ເຫັນຄລິບເຫັນຫຍັງແລ້ວ ຖືວ່າຜູ້ທີ່ຕິດຕາມເດີ ສຳຄັນເດີພີ່ນ້ອງ ຊິຝາກໄວ້ທ້າຍຄລິບໂຕນີ້ ສຳຄັນທີ່ສຸດ ຝາກໄວ້ທ້າຍຄລິບໂຕນີ້ແຫຼະ. ຜູ້ທີ່ເຂົ້າມາຕິດຕາມຊ່ອງຂ້ອຍນະພີ່ນ້ອງ ຕິດຕາມແລ້ວເນາະ ຫຼືວ່າມາໃຫ້ສ່ວນຮ່ວມກັບຂ້ອຍແລ້ວນະພີ່ນ້ອງ ກໍມາຝາກອີ່ຫຍັງຕ່າງໆແດ່ເນາະພີ່ນ້ອງເນາະ. ບາງເທື່ອເຮົາກໍຕິດຕາມໄວ້ ແລ້ວກໍບາງເທື່ອມັນກໍຂ້ອຍຮັບໄປ ມັນກໍລົບໄປ ບາງເທື່ອເຮົາບໍ່ທ່ວງບໍ່ທັນພີ່ນ້ອງ ຊິໄດ້ໄປຢ້ຽມບ້ານເພື່ອນຄືນຫັ້ນນະ. ກໍຝາກອີ່ຫຍັງໄວ້ແດ່ພີ່ນ້ອງ ເປັນຫົວຈອກຫົວໃຈບໍ່ ຄວາມຮູ້ສຶກຕ່າງໆກໍໄດ້ພີ່ນ້ອງ ເພື່ອວ່າຂ້ອຍຈະໄດ້ກັບໄປຢ້ຽມບ້ານເພື່ອນຄືນເນາະ ເພື່ອໃຫ້ມີສ່ວນຮ່ວມເຊິ່ງກັນແລະກັນພີ່ນ້ອງເນາະ. ເປັນຈັ່ງຊັ້ນລະພີ່ນ້ອງ ເພາະວ່າເຮົາເປັນຄຣີເອເຕີນຳກັນພີ່ນ້ອງ ກໍຕ້ອງບວກພະລັງໃສ່ກັນພີ່ນ້ອງ ຊ່ອງເຮົາມັນຈັ່ງຊິໃຫຍ່ຂຶ້ນໄດ້ ເຕີບໂຕຂຶ້ນໄດ້ ເປັນຈັ່ງຊັ້ນເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆພີ່ນ້ອງ. ດຽວນີ້ເພື່ອນຂ້ອຍ 4,000 ຄົນເດີພີ່ນ້ອງ ປະມານ 4,010 ປາຍຄົນນີ້ແຫຼະພີ່ນ້ອງເນາະ. ຂ້ອຍຄາດວ່າ ຖ້າຂ້ອຍດຳເນີນໄປຕະຫຼອດນີ້ ໃນປີນີ້ນີ້ ເບິດປີນີ້ເນາະ ຂ້ອຍສາມາດຊິໃຫ້ມັນໄດ້ຂຶ້ນໄປຈາກ 4,000 ໃຫ້ມັນໄດ້ປະມານ 7 ຫຼື 8,000 ນີ້ແຫຼະພີ່ນ້ອງເນາະ. ບາງທີຂ້ອຍອາດຈະເຮັດໄດ້ຢູ່ພີ່ນ້ອງເນາະ. ຂ້ອຍຄິດວ່າເພື່ອນໆຂ້ອຍແຕ່ລະມື້ນີ້ ເພິ່ນຈະເດ້ງຫຼາຍພີ່ນ້ອງເນາະ. ຄັນຂ້ອຍເຂົ້າເບິ່ງໃນແດັຊບອດຂ້ອຍພີ່ນ້ອງ ໃນຊ່ອງຢູທູບຂ້ອຍ ຄັນຕອນເຊົ້າຂ້ອຍເຂົ້າໄປເບິ່ງນີ້ ເພື່ອນຂ້ອຍ ສົມມຸດວ່າ ຄືມື້ເຊົ້າຂ້ອຍເບິ່ງວ່າ 4,000 ໃສ່ກໍ 16 ຄົນບໍ ຄືປະມານນີ້ພີ່ນ້ອງ. ບັດນີ້ຄັນເຂົ້າໄປຕອນແລງ ມັນກະຈາກ 16 ມັນຈະກາຍມາເປັນ 20 ປາຍນະພີ່ນ້ອງ 20 ກວ່າໆນະ ຂຶ້ນເທື່ອລະຫ້າ ເທື່ອລະຫົກ ແຕ່ລະມື້ ເທື່ອລະສີ່ ຈັ່ງຊັ້ນນະພີ່ນ້ອງ. ຂ້ອຍກໍດີໃຈນຳພີ່ນ້ອງເດ້ ທີ່ເຂົ້າມາກົດຕິດຕາມເນາະ ກົດໄລກົດແຊຫຍັງຕ່າງໆນະພີ່ນ້ອງ. ຄລິບນີ້ກໍຊິມີເທົ່ານີ້ພີ່ນ້ອງ ຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າຢ້ຽມເຂົ້າຊົມພີ່ນ້ອງ. ມາໃຫ້ເບິ່ງບັນຍາກາດພີ່ນ້ອງ ບັນຍາກາດຢູ່ໃກ້ສວນພີ່ນ້ອງ. ໂອ້ ຢູ່ກັບທຳມະຊາດພີ່ນ້ອງ ຢູ່ກັບທຳມະຊາດພຸ້ນ ອາກາດດີໆພີ່ນ້ອງ ບັນຍາກາດກໍເຢັນໆ ຊ່ວງນີ້ພີ່ນ້ອງ ຮັກສາສຸຂະພາບກັນແດ່ເດີພີ່ນ້ອງເອີຍ. ນີ້ບັນຍາກາດຕົ້ນໄມ້ ເຖິງລະດູໃບໄມ້ລ່ວງພີ່ນ້ອງເນາະ ມັນຈະຕົກເຂົ້າມາສູ່ໜ້າໜາວແລ້ວ ອາກາດກໍປ່ຽນແປງພີ່ນ້ອງ ຮັກສາສຸຂະພາບກັນພີ່ນ້ອງ. ເອົ້າ ສຸດທ້າຍຂໍໃຫ້ແຂງແຮງ ສຸຂະພາບເຂັ້ມແຂງແຂງແຮງພີ່ນ້ອງ. ລ່ຳລວຍ ລ່ຳລວຍທຸກຄົນເດີ ໃຫ້ຜ່ານຊ່ອງຜ່ານເກນເດີພີ່ນ້ອງເດີ ທຸກທ່ານທຸກຄົນຫັ້ນແຫຼະ. ຂໍຂອບອົກຂອບໃຈຫຼາຍໆ.